ພົບພໍ້ກັບທາງນ້ອງຫຼ້າອີກເນາະ EP 2 ພີ່ນ້ອງເອີຍ. ດຽວມາເບິ່ງງານໂຕແບ້ກ່ອນເນາະ ກໍຄືແບ້ໄດ້ລູກເດ້ພີ່ນ້ອງ ແບ້ນ້ອງຫຼ້າເອງເນາະ. ອອກຄຳບໍ່ງາມພີ່ນ້ອງ ຈັກຊິລອດບໍ່ລອດເນາະ ເພາະວ່າໂຕນ້ອຍອີ່ຫຼີໄດ໋ ໄດ້ແຕ່ມື້ວານນີ້ພຸ້ນລະ. ຈັກແມ່ຈັກຜູ້ຄືກັນ ແມ່ນຕາຍແລ້ວບໍ່ຈັກ. ຕາຍບໍ່ເຮີ້ຍ. ຮະ ຕາຍແລ້ວ ນອນໄດ້. ເອົາ ພີ່ນ້ອງເອີຍເນາະ ກາບສະບາຍດີເນາະ ແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັບທາງນ້ອງຫຼ້າອີກເນາະ EP 2 ພີ່ນ້ອງເອີຍ. ດຽວມາເບິ່ງງານໂຕແບ້ກ່ອນເນາະ ກໍຄືແບ້ໄດ້ລູກເດ້ພີ່ນ້ອງ ແບ້ນ້ອງຫຼ້າເອງເນາະ. ອອກຄຳບໍ່ງາມພີ່ນ້ອງ ຈັກຊິລອດບໍ່ລອດເນາະ ເພາະວ່າໂຕນ້ອຍອີ່ຫຼີໄດ໋ ໄດ້ແຕ່ມື້ວານນີ້ພຸ້ນລະ. ຈັກແມ່ຈັກຜູ້ຄືກັນ ແມ່ນຕາຍແລ້ວບໍ່ຈັກ. ຕາຍບໍ່ເຮີ້ຍ. ຮະ ຕາຍແລ້ວ ນອນໄດ້ ມັນນອນ ເຂົາວ່າຕາຍ ຄືຕາຍແລ້ວ ມັນນ້ອຍເດ້ພີ່ນ້ອງເອີຍ ເພາະວ່າແມ່ມັນກໍນ້ອຍໆໜຶ່ງ. ເບິ່ງໃກ້ໆ ມາເບິ່ງທາງນີ້ ຄືຕາຍນະ ຕາຍມັນນະ. ມາຈັບມັນດູຕະຫຼອດ ຊ່ຳນີ້ແລ້ວແບ້ ເນາະ. ບໍ່ ມັນນ້ອຍອີ່ຫຼີລະຕະຫຼອດ ມັນຫຼອດ ວ່າເບິ່ງຄືຕາຍແຫຼະ. ໄມ່ຕາຍ ຈັບ ແຕ່ຫາຍໃຈຢູ່. ອັນເດ້ ເອີ ຕີງຢູ່ເນາະ ເພາະວ່າມັນຕາຍໄດ້ກີ້ນີ້. ເອີຍ ເບິ່ງຕົວແມ່ເບິ່ງດູ ແບ້ເຖາະ ແບ້ແມ່ ແບ້ແມ່ຈົບ ແບ້ແມ່ເນາະ. ໂອ້ຍ ມັນຄືໄປບໍ່ໄດ້ຢູ່. ຍັງໄປບໍ່ໄດ້ບໍ່? ຍັງເດ້ ແຕ່ວ່ານີ້ພຸ້ນນະ ແຕ່ວ່າບໍ່ໄດ້ບໍ່ຕະຫຼອງ ໄດ້ ຫັ້ນນະ ຫັ້ນເດ້ນະ ແມ່ມັນກໍໄດ້ ແມ່ມັນກໍນ້ອຍໆນີ້ ໄດ້ຜູ້ສາວ. ມັນຫຼອດເນາະ ໄດ້ເບິດຮອດຂວບຢູ່ບໍ່ນີ້? ມັນຍັງບໍ່ຖ້ວນ ຍັງບໍ່ຖ້ວນ ແຕ່ມັນຊິຫັນບໍ່ເຈົ້າວ່າ? ຫັນ ມັນເຫິງຫຼາຍມື້ເນາະ. ເອີ ມັນກໍໄດ້ ເອົາດົມມາຊ່ວຍໃຫ້ມັນກິນ. ເອີ ດົມມາໃຫ້ມັນກ່ອນ ມາກໍຈັບແມ່ມັນແລ້ວໃຫ້ມັນກິນນົມ ໃຫ້ມັນກິນນົມແມ່ມັນ ຈັບແມ່ມັນໄວ້ໃຫ້ມັນກິນ. ມັນໃຫ້ກິນຢູ່ດອກ ຄືວ່າລູກມັນຍັງຢືນບໍ່ໄດ້ເນາະ. ຍັງຢືນບໍ່ໄດ້ ຢືນບໍ່ໄດ້ຕິ ມັນກິນບໍ່ໄດ້ແລ້ວ ຫາບໍ່ຈັບໃຫ້ກິນ ໃຫ້ບໍ່ຈ່ອຍ. ອັນນີ້ແມ່ມັນກໍຕົວນີ້ເດ້ພີ່ນ້ອງ ນີ້ ຕົວນ້ອຍໆນີ້ ນີ້ ມັນຫຼອດແບ້ນ້ອຍ ຢ່າງນົມ. ຈັກໂຕລະແບ້? ຮະ? ແບ້ຈັກໂຕ? ແບ້ຫົກໂຕ ເຈັດໂຕນຳຂອງຈ້ອຍ. ໄດ້ແບ້ກ່ອນ ມັນຕາຍໂຕໜຶ່ງເດ້ ຕະກີ້ແບ້ແປດໂຕໄປແລ້ວ. ຈັກໂຕກ່ອນນີ້? ເຈັດ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແບ້ເຖິກໂຕໜຶ່ງເນາະ. ແບ້ຈະເບິດບໍ່? ແມ່ນ. ແບ້ນ້ອງຈ້ອຍຈັກໂຕ? 10. ແບ້ນ້ອງຈ້ອຍເນາະ. ຫຼາຍ ແບ້ຫຼາຍ. ເອີ ຢ່າ ບໍ່ພາປ່ອຍໃຫ້ມັນອອກແລ້ວ. ເດີຈັບໃຫ້ມັນກິນນົມເບິ່ງເນາະ. ຈຸບ ຈຸບແມ່ມັນ. ຮະ? ຈຸບແມ່ມັນ ຈຸບແມ່ມັນ. ຈັບ ບໍ່? ຈັບ ຈັບໃຫ້ມັນກິນນົມ. ຈັບດ້ວຍກັນ ມັນໃຫ້ຈັບຢູ່ເນາະ. ນ້ອງຫຼ້າເຝົ້າປະຕູພີ່ນ້ອງ ຢ່າມັນອອກ. ຈັບ ມັນໄດ້ກັນເລີຍ ມັນຢຽບລູກມັນເອງ. ຢຽບລູກມັນ. ນະ ແມ່ແບ້ຜູ້ສາວພີ່ນ້ອງ ລ້ຽງລູກຍັງບໍ່ເປັນຊ້ຳ ແບ້ມັນຍັງນ້ອຍຢູ່ເດ້. ຄັນເຮົາບໍ່ຄົວເບິ່ງອີ່ຫຼີຫຼໍເນາະ ຈັກຊິປານໃດ ມີແຕ່ໃຫ້ທາງແມ່ພີ່ນ້ອງໄດ້ເບິ່ງ ເພາະວ່ານ້ອງຫຼ້າກະຄາວຽກເນາະພີ່ນ້ອງ ໄປວຽກທາງອື່ນກະບໍ່ມີເວລາ ມີແຕ່ເບິ່ງຢູ່ດອກເນາະ. ອັນນີ້ກະເບິ່ງນຳກັນ ແຕ່ທາງແມ່ແຫຼະປະຈຳຢູ່ເບິ່ງຕະຫຼອດ ກະຮັກເບິ່ງນີ້ ໂອ້ເນາະ ມັນໂຕນ້ອຍອີ່ຫຼີເນາະ ສ່ຳແຂນພີ່ນ້ອງເອີຍ. ເອີ ພຸ້ນນະ ມັນຫຼອດອີ່ຫຼີເນາະ. ມັນໄດ້ບໍ່ຖ້ວນ ໄດ້ບໍ່ຄົບເດືອນ ມັນອອກມາກ່ອນເນາະ. ແມ່ນ. ມັນບໍ່ແຂງແຮງບາດ ໃນໄລຍະ 5 ເດືອນ ຫຼື 4 ເດືອນປາຍ ມາຮອດ 6 ເດືອນ ມັນອອກມາກ່ອນບາດ. ທຳມະດາແບ້ມັນ 6 ເດືອນ ບໍ່ໄດ້ ໝໍຈັບ. ມັນເກີດກ່ອນກຳນົດ. ເກີດກ່ອນກຳນົດ. ແລ້ວມັນບໍ່ແຂງແຮງຫວານ. ເອີ ຈັບບໍ່ໄດ້ ຈັບ ໄດ້ກິນນົມບາດ. ຖ້າໄດ້ກິນນົມນະ ເອີ ມັນຕ້ອງໄດ້ຈັບໃຫ້ກິນຕະຫຼອດ. ເອີ ຈັບໃຫ້ກິນຕະຫຼອດ. ອັດດ້ວຍກັນ ໄປພີ່ນ້ອງ ດຽວໄປເບິ່ງວຽກຕໍ່ເນາະ. ຫ້ອງເທິງ ເພາະວ່າຫ້ອງນີ້ກວ້າງ 3 ແມັດ 50 ຫ້ອງນີ້ ກາງນີ້ 3 ແມັດ ເອົາໄປ ໄດ້ຈັກຕົ້ນລະ? ໄດ້ຕົ້ນໜຶ່ງບໍ່? ເອົາ ຈັບ ຈັບ ຈັບແມ່ນ ແມ່ນ 3 ແມັດ 60 60 ບໍ່ກ່ຽວ ກ່ຽວກັບຫຽວເດ້ ກ່ຽວມັນ ກ່ຽວດອກກັບຫຽວ ພັງໄປ ເອົາບໍ່ ເອົາບໍ່ ເອີ ຢຸດກ່ອນ ປຸ້ນ ເອົາປຸ້ນໃສ່ລົດ ສາມາດເລີຍ ທາງໃຫ້ກັນພີ່ນ້ອງເອີຍ. ປັ້ນຫ້ອງສະເໝີແລ້ວ ເວລາວາງຊິຍົວ ມັນບິດເກືອໜຶ່ງ ມັນບິດ ບໍ່ແລ້ວເອົາ ປ່ອຍ ນັ້ນດັດເອົາ ປ່ອຍ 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 ແມ່ ມາບິດ ມາບິດ ບິດໄປຄົນລະທາງເລີຍ. ເອົາ ຍູ້ ຍູ້ ເອົາ ບິດໄປຄົນລະທາງເລີຍ ບໍ່ເຂົ້າໃຈ. ຄືເປັນຈັກກີ້ຕ້ອງຖ້ວຍ ຖືກຢູ່ບໍ່? ອ້າວ ບໍ່ ຄືກາຍໝູ່ແທ້ຕົວນີ້ ບໍ່ ໃສ່ ໃສ່ໂລດ ບໍ່ພໍ ແທກເບິ່ງແລ້ວບໍ່ ຫ້ອງມາຕົວນີ້ ຮະ? ເອົາ ກໍແທກ ແທກ ຫົວເຈົ້າກໍໄດ້ 3 ແມັດ 50 ຂອງກາງຫະ ໄປແທກແລ້ວໂທດ ພວກເຂົາໄປແທກຂ້າງໃນພຸ້ນ ມີເສົາເກາະຢູ່ເດ້. ໄປແທກໂອ້ຍ ແມ່ນລົງແມັດຈັກ ໃນງັດຄືນນະ 20 ເຊັນພຸ້ນ ຫຼຸດລື່ນກັນ. 30 ເຊັນແລ້ວ. ຫ້ອງນັ້ນເລີຍ ມາລູກ ເອີ ຕົວນີ້ 3 ແມັດ 60 ຈັບດູ ກວ້າງ 3 ແມັດ 53 ກໍເລີຍມາ 3 ເຊັນໜຶ່ງ ເບິ່ງນີ້ ແທກຫ້ອງນີ້ ຕົວນີ້ ເອົາຕົວນີ້. ເອີ ນີ້ໆ ແທກຕົວນອກນີ້ກໍໄດ້ ເອີ ຕົວນັ້ນແຫຼະ ຕົວນັ້ນແຫຼະ. ແທກແລ້ວບັດນີ້. ຮະ? 3 ແມັດ 6 3 ແມັດ 6 3 ແມັດ 6 ເຊັນ. 6 ເຊັນ ໝື່ນ 3 ແມັດ 60 ໄດ້. ເອົານອກອີກ 2 ແມັດ 90. ນະ ບໍ່ໄດ້ເດ້ ຕົວນີ້ມີ 2 ແມັດນີ້. ໄດ້ແລ້ວ ຕົວນີ້ຍັງບໍ່ທັນໄປ. ດີດີ. ບໍ່. ເນາະ ພີ່ນ້ອງເອີຍ ທາງອ້າຍກັນເພິ່ນ ເປັນຈັ່ງໃດອ້າຍກັນ ຢູ່ທາງພຸ້ນ ຫາກິນຈັ່ງໃດຢູ່ທາງບ້ານ? ຫາຈັກຈັ່ນແລ້ວກິນ. ຮະ? ຫາຈັກຈັ່ນ. ຫາຕີຈັກຈັ່ນບໍ່? ແມ່ນ. ຫາຕີຈັກຈັ່ນຂາຍບໍ່? ແມ່ນ. ເອີ ພີ່ນ້ອງ ຫາຈັກຈັ່ນ ຫາກົບຫາຂຽດໄປຈັ່ງຊັ້ນລະເນາະ ໜໍ່ໄມ້ໜໍ່ມັນ ພີ່ນ້ອງ ຢູ່ຕາມບ້ານເດ້ຊະ ຢູ່ຕາມພາສາບ້ານນອກເຮົານີ້ແຫຼະເນາະ. ຫາຄືໃນເມືອງກໍບໍ່ໄດ້ດອກພີ່ນ້ອງເອີຍ ຫາເງິນຫາຄຳກໍໄປຫາຕາມໂຄກຕາມປ່ານີ້ແຫຼະ ຢາກໄດ້ເງິນຢາກໄດ້ຄຳກໍໄດ້. ກໍຄືທາງອ້າຍເພິ່ນກໍສ່ຳຜູ້ນຳຄອບຄົວເນາະ ຢູ່ທາງພຸ້ນກໍເປັນຜູ້ນຳເລີຍພີ່ນ້ອງເອີຍ ເພາະວ່າບໍ່ມີຜູ້ຊາຍເດ້ລະເນາະ. ໄປຕິດຢູ່ໃສຕະຫຼົກ? ຮະ? ຕິດຢູ່ໃສ? ໃນນານີ້ເດ້. ເອີ ພີ້ບໍ່? ໃນນາ. ເມື່ອຂາຍຈັກໂຕ ຕໍ່ 20,000 40. 40 ໂຕ 20,000. ຂ້ອຍຊື້ມາ 30 ໂຕຕໍ່ 20,000 ມື້ນະ. ອໍ ໂຕ ຕຽມຈອງຄິວໂລດ ຄັນວ່າແນວນັ້ນແຫຼະ. ໂອ້ຍ ມັນບໍ່ທັນດອກ ຄັນບໍ່ໄປຄົບພວມເອົາມາ ບໍ່ທັນ. ເບິດກ່ອນ ເບິດແຕ່ຢູ່ປ່າພຸ້ນ. ແມ່ນ. ຄັນວ່າໄປຕິດໄດ້ກໍໄດ້. ເອີ ໄດ້ແລ້ວແມ່ນເບິດໂລດ. ຄົນຊື້ເດ້. ຢູ່ປ່າກໍຍັງຊື້ ຕິດຢູ່ປ່າຢູ່ ເຂົາເຫັນຍັງຊື້. ເອີ ບໍ່ທັນດອກ. ໄປຕິດມັນ ບ້ານນີ້ຍັງໄດ້ຂາຍ ຢູ່ປ່າຊາບພຸ້ນ. ມື້ຫັ້ນດວງດີມາແຕ່ປ່ອຍງົວແລ້ວ ພໍດີຄົບເຂົາ ພໍ່ໂຕນກຳລັງມາ ເຂົາໄດ້ປະມານສາມຖົງ ຍັດອອກມາເລີຍ ນີ້ຈັນ ໂອ້ ໄດ້ຂາຍດີ ວ່າແຕ່ໄດ້ຈັກຈັນເທົ່ານັ້ນ ເບິດເນາະ ເບິດຕິ ແຕ່ບໍ່ມີ ໄດ້ງັດອອກແລ້ວ ງັດອອກ ມັນ 23 ໄດ້ 60 ງັດອີກພຸ້ນ ໄດ້ໄໝ? ຫຼັກມັນບໍ່ໄດ້ ຫົວຢາກລົ້ມລົງໄປ ລົ້ມໄປທາງໃດກະຢ່າ ມັນບໍ່ທັນໄດ້ແລ້ວ ຍັງທັນໄດ້ແລ້ວໄປເອີຍ ຫົວໄປ ຫົວ ໄປແລ້ວລູກ ຫົວແປະບໍ່? ແມ່ເຈົ້າໄປແລ້ວວະກໍ ໄປແລ້ວກໍລົ້ມບາງທີ ເດີ ໃສ່ປູນເຮົາກໍໜຶ່ງໆ ເຂົ້າໜ້ອຍໜຶ່ງກໍໄດ້ ໂອ້ ໄດ້ແລ້ວ ໂອເຄບໍ່? ໄດ້ແລ້ວນີ້ ໄດ້ນີ້ ໜຶ່ງເຂົ້າອອກມາເລີຍ ມີຫ້ອງໄປແບບນີ້ແລ້ວ. 3 ເມັດ 60 ເນາະ ໄດ້ຄັກນີ້ເພິ່ນ ປໍ ຕຳຫຼວດເລັງເພິ່ນບໍ່ນະ ໄດ້ຍິນແຕ່ສຽງເນາະ ນັ່ງເລັງ ນັ່ງເລັງເສົາພີ່ນ້ອງເອີຍ. ໂອ້ໂທ້ ເກັ່ງກວ່າແມັດອີກເພິ່ນ. ໂອ້ ສາຍຕາເພິ່ນ ໝູ່ຈັບແມັດແທກແລ້ວໄປນັ່ງເລັງ ໄດ້ນີ້ ຈັບຢູ່ນີ້ເຊືອກໄດ້ນີ້ ເກັ່ງກວ່າແມັດອີກເນາະ. ຈັບເຊືອກກ່ອນ. ງັດໄປບໍ່? ຄັນບໍ່ໄປແລ້ວກະຂຸດອອກແຫຼະ ຄວັດອອກ ປູນຕົວເທ. ໄປບໍ່? ລອງດູ. ສູດພວກສະຫວັນເຂົາເຈົ້າບໍ່ໄດ້ໃສ່ຫຼີບໃສ່ຫຼາມເນາະ ໃສ່ຫຼີບພໍດີ ພໍດີເຮັດຫຼີບຫຼຸດລົບໆ ຊິເຂົາເວົ້າ ຕາມປູນໂລດ ນັ້ນເອົາ ເຂົາເວົ້າ ຍັງ 4 ເຊັນ ອັນນີ້ ວ່ານີ້ເຈີສູດຫວຽດ ນີ້ກໍສູດຫວຽດກໍບອກໄປ ໂອ້ ແມ່ນແລ້ວ ເຮົາໄລ່ຈັບຫຼຽມ ໄລ່ຈັບຫຼຽມເລີຍ ຫຼຽມກໍຈັບ ເຈົ້າຫຼຽມອອກຍາວໆ ຕົງນີ້ ຫຼຽມມັນຈະເວີ ຄອຍເບິ່ງຈະເຫັນຫີນ ມັນບໍ່ໄດ້ຕົວໃດວະ ແຕ່ວ່າທາງນີ້ໄດ້ແຕ່ນີ້ ໄດ້ທັງກວ້າງທັງຍາວມັນບໍ່ ນີ້ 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 ຜູ້ໄປແນ່ ຜູ້ເວີເທິງຢູ່ແຫຼະ ຜູ້ໄປແນ່ຢູ່ ງັດອີກ ງັດອີກ ແລ້ວດອກ ຈະຄືແລ້ວບາດ ກໍຄືແລ້ວບາດ ມີແຕ່ສຸກຫົວມັນຕັ້ງທ່ຽງໆ ແລ້ວກໍໂອເຄແລ້ວແຫຼະບາດ ຫົວມັນຍັງລົ້ມ ຫົວມັນລົ້ມໄປພີ້ບໍ່? ມັນລົ້ມກັບຫົວມັນ ມັນເນີງໆ ໄປຢູ່ ລົ້ມມາພີ້ບໍ່? ເຈົ້າເອົາປູນມາໃສ່ໂລດ ເຈົ້າເອົານ້ຳທ່ຽງແປະ ປູນຖອກຈາກແລ້ວເລີຍ. ສາຍຕາລົ້ມແລ້ວ ຮະ ໄດ້ບໍ່? ກໍບໍ່ໄດ້ກໍເອົາສາຍ ເອົານ້ຳທ່ຽງແລ້ວ ຢ່າເອົາຕາໄດ້ ເອົາຕາບໍ່ໄດ້ເດ້ ບໍ່ແມ່ນນ້ອງຖ້ວຍຈ້ອງບໍ່? ບໍ່ໄດ້ຈ້ອງບໍ່? ຢູ່ບໍ່? ທ່ຽງບໍ່? ເບິ່ງຄືຈັ່ງງຽງເນາະ ໄດ້ຊະ. ເຂົ້າໄດ້ ຍັງບໍ່ແລ້ວໄດ້ ຍັງໄດ້ ຍັງຢູ່ໃນງັດຢູ່. ຕອນເຊົ້ານີ້ຕົ້ມໄກ່ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສຸຂະທຸກຄົນພີ່ນ້ອງ. ສຳລັບຄລິບນີ້ກໍຂໍໂຕໄປກ່ອນພີ່ນ້ອງເອີຍເນາະ. ເອົາ ສະບາຍດີພີ່ນ້ອງ ບາຍບາຍ.